ຕອນນີ້ຂ້ອຍຢູ່ຜາຮ່ອມວັງວຽງ ແຂວງວຽງຈັນ. ຕອນແລກຫັ້ນຂ້ອຍຄິດວ່າຜາຮ່ອມມັນຊິເປັນຜາ ແລ້ວມີບ່ອນຂຶ້ນໄປຊົມວິວ, ແຕ່ວ່າມາຕົວຈິງແລ້ວບໍ່ແມ່ນເລີຍ, ກົງກັນຂ້າມກັບສິ່ງທີ່ຂ້ອຍຄິດເລີຍ. ມັນຈະເປັນຄ້າຍໆຄືກັບສວນອາຫານ ຄືພວກເຈົ້າເຫັນຢູ່ນີ້ເລີຍ. ໂຕນີ້ຈະເປັນຕູບແບບນີ້ລຽນໄປ, ມັນຈະເປັນບ່ອນກິນເຂົ້າ, ບ່ອນພັກຜ່ອນຫຼາຍກວ່າ, ນັ່ງຍາວໆ ແຕ່ສວຍຮອດແລງປະມານນີ້. ແລ້ວກະຢູ່ທາງຂ້າງຂ້ອຍເບື້ອງນີ້ ມັນຈະເປັນຄ້າຍໆແບບສວນດອກໄມ້ນ້ອຍໆ ໃຫ້ໄດ້ຖ່າຍຮູບ, ໃຫ້ໄດ້ນັ່ງຊົມເວລາກິນເຂົ້າ. ແລ້ວກະຊິມີລານແບບທີ່ຂ້ອຍນັ່ງຢູ່ນີ້ ເປັນລານຍ່າງແບບນີ້ ອ້ອມໄປທົ່ວໂຕສວນອາຫານໂຕນີ້ເລີຍ. ແລ້ວກະຢູ່ທາງກາງສວນ ແມ່ນເຂົາເຈົ້າຈະປູກພວກຜັກສວນຄົວ, ມີຫອມແດ່, ກະຫຼ່ຳປີແດ່ ທີ່ໃຊ້ໃນການປຸງອາຫານໃຫ້ກັບແຂກທີ່ເຂົາເຈົ້າມາທ່ຽວມາຫຼິ້ນມາກິນຢູ່ນີ້. ແລ້ວກະຢູ່ທາງເທິງຟາກນັ້ນ ແມ່ນຈະມີລານໂຕໜຶ່ງທີ່ເຂົາເຈົ້າເຮັດຄວາມສູງປະມານ 4-5 ແມັດນີ້ແຫຼະ, ພໍໃຫ້ໄດ້ຖ່າຍຮູບເຫັນມຸມກວ້າງຂອງສວນທັງໝົດເລີຍ. ແລ້ວກະຢູ່ຖັດມາເບື້ອງຂວາໜ້ອຍໜຶ່ງ ມັນຈະມີຄອງນ້ອຍໆ ທີ່ເຂົາເຈົ້າເຮັດເປັນຄອງນ້ຳ ທີ່ເຂົາເຈົ້າເອົານ້ຳມາຫຼໍ່ລ້ຽງບັນດາທົ່ງນາຕ່າງໆ ທີ່ຢູ່ໃນກ້ອງພູໂຕນີ້. ເຊິ່ງສວນອາຫານໂຕນີ້ຫັ້ນ ມັນຈະຢູ່ກ້ອງພູເລີຍ, ກ້ອງຜາເລີຍ ທີ່ເຂົາເຈົ້າເອີ້ນວ່າຜາຮ່ອມ. ອ້ອມຮອບສີ່ແຈນີ້ກະຊິມີສາຍພູອ້ອມຮອບເລີຍ, ເບິ່ງໄປທາງໃດກະຊິເຫັນຕົ້ນໄມ້, ເຫັນສາຍພູ, ອາກາດນີ້ໂຄດເຢັນເລີຍ. ແລ້ວກະຢູ່ກ້ອງພູ ແດດສ່ອງມາກະເຖິງບາງສ່ວນ, ບາງສ່ວນກະຈະຖືກພູບັງໄປໝົດ ແລ້ວມັນກະຫົ່ມໄປໃນໂຕເລີຍ. ແລະທາງໜ້າຟາກນັ້ນ ມັນຈະຢູ່ຕິດກັບເສັ້ນທາງເລກທີ 13 ເລີຍນະ, ໂຕທີ່ເສັ້ນທາງທີ່ມາແຕ່ວັງວຽງໄປຫາກາສີ, ມັນຈະຢູ່ແຄມທາງໃຫຍ່ເລີຍ, ແຕ່ວ່າຈະຍັງຢູ່ໃນເຂດຂອງວັງວຽງຢູ່. ຫຍັບລົງມາຈາກແຄມທາງໜ້ອຍໜຶ່ງ ມັນຈະມີຕູບ ແລ້ວກະມີຫ້ວຍ, ບໍ່ແມ່ນຫ້ວຍໃຫຍ່ດອກ, ຫ້ວຍນ້ອຍໆ ສາມາດລົງຫຼິ້ນກະໄດ້ຄືກັນ, ນ້ຳໂຄດເຢັນໂຄດໃສເລີຍ. ມີຕູບຕັ້ງຢູ່ສອງຂ້າງຫ້ວຍໂຕນັ້ນເລີຍ, ແລ້ວກະຊິເປັນຂົວຂ້າມຫ້ວຍມາ ເພື່ອມາຫາບ່ອນຈຸດທີ່ຂ້ອຍນັ່ງຢູ່ນີ້. ແລ້ວກະຊິມີກັງຫັນທີ່ເຂົາເຈົ້າເຮັດໂຊໄວ້ໃຫ້ຖ່າຍຮູບ. ຂ້ອຍຄິດວ່າໜ້າຈະເປັນໄຮໄລຂອງຜາຮ່ອມບ່ອນນີ້ເລີຍ. ຂ້ອຍເຫັນຫຼາຍຄົນມາ ເຂົາເຈົ້າກະມັກຈະຖ່າຍຮູບຢູ່ກັບບ່ອນນີ້ຄືກັນ. ແລ້ວກະດອກໄມ້ນີ້ຂ້ອຍຄິດວ່າໜ້າຈະເຮັດໃໝ່. ໂຊນນັ້ນກະເບິ່ງຈາກສະພາບຂອງສະພານທີ່ເຂົາເຈົ້າເຮັດກະຍັງໃໝ່ຢູ່, ສະແດງວ່າຫາກະປັບປຸງຂຶ້ນມາໃໝ່. ແລ້ວກະຄິດວ່າເຂົາເຈົ້າໜ້າຈະຕໍ່ເຕີມໄປເລື້ອຍໆ ເພື່ອຮອງຮັບໃຫ້ກັບຜູ້ຄົນທີ່ມາຫຼິ້ນ ມາກິນ ມາຊົມກັບທຳມະຊາດວັງວຽງແບບນີ້. ສຳລັບໃຜຢາກມາ ຂ້ອຍບໍ່ຮູ້ສະຖານທີ່ວ່າບ້ານຫຍັງ, ດຽວຂ້ອຍປັກໝຸດໂລເຄຊັນໃຫ້, ມາຕາມໂລເຄຊັນໄດ້ເລີຍເດີ້.